ແຈ້ງຂ່າວດີເລີຍເນາະ ເພາະວ່ານ້ອງເພິ່ນກໍຍັງທັນຮູ້ດອກ. ແຕ່ເຫັນນ້ອງເພິ່ນເສົ້າໆ ພີ່ນ້ອງເອີຍເນາະ ເສົ້າໆ ເຫງົາໆ ຕອນທີ່ວ່ານ້ອງມາກັບນ້ອງເມກ ເສົ້າໆ. ຂອບໃຈຫຼາຍເດີ ອີກຈັກລ້ານອີກ? ເອົ້າ ນັບຕິ 5 ລ້ານບໍ່? ອັນນີ້ 5 ລ້ານ ອັນນີ້ 5 ລ້ານບໍ່? ແນບລະ 10 ລ້ານ ແນບລະ 10 ລ້ານ ອີ 20 ລ້ານ ອີ 20 ລ້ານ ສັງກະສີພໍ ແລ້ວກະໄມ້ວົງກົບພໍ ຢາກບໍ່? ໂດຍ. ພີ່ນ້ອງເອີຍເນາະ ເອົາ ເປີດພາບມາບາດນີ້ ພີ່ເດີ ພີ່ນ້ອງເດີ ຢູ່ທີ່ບ້ານນ້ອງພິນເນາະ ຊິເຂົ້າມາຫາທາງນ້ອງເພິ່ນກ່ອນ ເພາະວ່າຊິມາແຈ້ງຂ່າວດີເລີຍເນາະ ເພາະວ່ານ້ອງເພິ່ນກໍຍັງທັນຮູ້ດອກ ແຕ່ເຫັນນ້ອງເພິ່ນເສົ້າໆ ເລີຍເນາະ ເສົ້າໆ ເຫງົາໆ ຕອນທີ່ວ່ານ້ອງມາກັບນ້ອງເມກ ເສົ້າໆ ເຫງົາໆ ແຕ່ວ່ານ້ອງຊິເຂົ້າໄປຫານ້ອງເພິ່ນເລີຍເນາະ ແຕ່ນ້ອງເພິ່ນຍັງບໍ່ທັນຮູ້ດອກ ມາແຈ້ງຂ່າວດີເລີຍເນາະ ສາທຸ ເອີ້ນວ່າຟ້າມີຕາເລີຍເນາະ ຄື FC ຄອມເມັນມາແລ້ວວ່າ ຟ້າຫຼັງຝົນມັນກໍຕ້ອງຍ່ອມດີສະເໝີໄປເນາະ ແຕ່ວ່າເຖິງຊິບໍ່ຄົບເນາະ ແຕ່ກໍເປັນຂ່າວດີສຳລັບນ້ອງເພິ່ນ ກະບ່າວນົງກະ ໂອ້ ດີໃຈເນາະ ທີ່ໄດ້ມາເປັນສະພານບຸນເຮັດເຮືອນນ້ອງເພິ່ນ ແຕ່ນ້ອງເພິ່ນຍັງບໍ່ທັນຮູ້ເນາະຕອນນີ້ເນາະ ແຕ່ວ່ານົງກໍຊິໄປຢອກໆນ້ອງເພິ່ນເນາະ ຖ້າວ່າຢອກແຮງກໍຂໍໂທດຂໍອະໄພນຳ FC ໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ເພື່ອຢາກໃຫ້ມີສີສັນເລັກນ້ອຍ. ກະທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍເນາະ. ບ່າວນົງກໍຊິເຂົ້າໄປຫາທາງນ້ອງເພິ່ນ ແຕ່ຕອນນີ້ເພິ່ນຢູ່ເຮືອນຄົວ ຈັກເຮັດຫຍັງເນາະ ແຕ່ວ່າອ້າຍແດງເພິ່ນກະເຮັດຫ້ອງນ້ຳນ້ອງຈັນທະນາ ເພາະວ່າຊິໄປແຈ້ງນັ້ນແຫຼະນ້ອງເພິ່ນ ເພາະວ່າກະເຫັນເພິ່ນເສົ້າໄປເນາະ ເຫງົາ ປົກກະຕິດອກ ເພາະວ່າທາງເອື້ອຍກະໄດ້ເຮືອນເນາະ ແລ້ວກະໄດ້ຫ້ອງນ້ຳ ແລ້ວກະໄດ້ເຮືອນຄົວນະ ແຕ່ວ່ານ້ອງເພິ່ນກະຍໍເຮືອນ ແລ້ວກະບໍ່ໄດ້ນະ ເພິ່ນກະຊິເສົ້າໆແດ່ ອຸກແດ່ເນາະ ຢ້ານໄໝ້ແດ່ ມັນໂດກມັນຫຍັງນະ ເພາະເຮົາກະໄດ້ຕັ້ງຂຶ້ນແຫຼະເນາະ ຖ້າບໍ່ມີສັງກະສີມາກະຈັກຊິເຮັດເນາະ ພໍມີທາງພະອາຈານເພິ່ນເນາະ ທາງພະອາຈານໄພທູນເພິ່ນໄດ້ໂອນເງິນມາໃຫ້ເນາະ ແລ້ວກະທາງພະອາຈານຄືກັນນີ້ກະເນາະ ເພິ່ນກະຢູ່ຝັ່ງໄທໝົດສອງເນາະ ເພິ່ນກະໂອນມາໃຫ້ສອງທ່ານ ເພິ່ນເນາະ ທາງພະອາຈານໝົດສອງ ໃຫ້ທາງນ້ອງພິນເພິ່ນ ແຕ່ວ່າງົບສັງກະສີນີ້ມີແລ້ວເນາະ ແຕ່ວ່າງົບບານປະຕູປົງອຽມນີ້ຍັງບໍ່ທັນມີເນາະ ມີງົບແຕ່ບໍ່ພໍນະເນາະ ໄມ້ເຊື້ອລາກໍຍັງທັນມີ ແຕ່ວ່າໄດ້ສັງກະສີກ່ອນກໍດີໃຈແລ້ວພີ່ນ້ອງເນາະ. ໄປ ຊິເຂົ້າໄປຫາທາງນ້ອງເພິ່ນກ່ອນ ແລ້ວກໍບ່າວນົງຊື້ອັນຢູ່ແນວກິນ ໄປພີ່ນ້ອງເອີຍ ໄປ ຍ່າງໄປເນາະ ຊື້ອັນຢູ່ແນວກິນໃຫ້ນ້ອງຈັນທະນາ ແລ້ວກໍນ້ອງພິນ ໜ້າຊິກິນນຳກັນຫັ້ນແຫຼະ ແຕ່ວ່າຊິແບ່ງໃຫ້ເພິ່ນເປັນເນາະ ຄົນລະຖົງ. ໃສລະ ນ້ອງຈັນທະນານີ້? ຈັນທະນາລຸກນີ້ ເອົານີ້ ຂອງຝາກ ສະບາຍດີເດີ ເດີ ໂດຍ ສະບາຍດີ ໂດຍ ສະບາຍດີນ້ອງນີ້ ໂດຍ ສະບາຍດີ. ເປັນຈັ່ງໃດເວີຍ ຕື່ນແຕ່ນອນ? ຜູ້ສາວນີ້ ອ້າວ ຂອບໃຈ. ທັນກິນເຂົ້າບໍ່? ຍັງທັນກິນບໍ່ເດ? ຍັງ ເຂົ້າເພນ. ພໍດີນຳ ໄປຫານ້ອງພິນກ່ອນ ເອົາໄວ້ເດີ ຫານ້ອງປອກນ້ອງພິນ ເປັນຈັ່ງໃດ? ນ້ອງພິນ ເຮັດຫຍັງເດ້ ນ້ອງພິນ? ຮະ ເຮັດຫຍັງເອີຍ? ໂດຍ. ໂອ້ ນອນນີ້ບໍ່? ຄືນນີ້ບໍ່? ນອນນຳແມ່. ໂດຍ. ອ່ະ ໂດຍ ໂດຍ. ຂອງຢູ່ຂອງກິນ ແລ້ວກິນເຂົ້າບໍ່? ຍັງ. ຕອນທ່ຽງຍັງບໍ່ທັນກິນ. ໂດຍ. ຄືວ່າກິນເຂົ້ານີ້ເນາະ ເຂົ້າຫານ້ອງເພິ່ນ. ເຮັດແລ້ວກໍຖອດໃຈພີ່ນ້ອງເນາະ. ນອນຫຼັບຢູ່ບໍ່ຄືນ? ກໍຫຼັບຢູ່. ຫຼັບຢູ່. ໂດຍ. ບໍ່ຄິດຫຍັງຕິ? ກໍບໍ່ປານໃດ. ເຫັນຍິ້ມໄດ້ຢູ່ນີ້ເນາະ ຄືຊິບໍ່ຄິດຫຍັງຫຼາຍລວງດອກ. ປະນີ້ແຫຼະ ເຈົ້າບໍ່? ໂດຍ. ບໍ່ມີກໍຄ່ອຍເຮັດເອົາ ທາງອ້າຍກໍຈັກຊິວ່າ. ໂດຍ. ຈັກຊິເວົ້າຊິວ່າພີ່ນ້ອງເອີຍເນາະ ອົກນຳນ້ອງເພິ່ນຢູ່. ຊ່ອຍຢູ່ເພິ່ນເນາະ ແຕ່ເຮັດຈັ່ງໃດໄດ້. ໄປຮັບຈ້າງ ໄປ ໄປບໍ່? ຊວນອ້າຍ ໄຫວຢູ່ບໍ່ຂຶ້ນຂ້ອຍ? ບໍ່. ບໍ່ໄຫວ. ບໍ່. ຍັງເຈັບບໍ່? ໂດຍ. ເຈັບ ຍັງເຈັບຍັງໜ່ວງບໍ່? ໂດຍ ຍັງເຈັບຍັງໜ່ວງ. ຊື້ຢາແຫຼະ ຢາແຊນໄປເນາະ. ອັນນີ້ບອກວ່ານ້ອງຊິຖາມເບິ່ງຢູ່ຮ້ານຄ້າເດີ. ໂດຍ. ມື້ອື່ນໃຫ້ນ້ອງເພິ່ນໄປເນາະ ຖາມເບິ່ງ ຢາສອກຢາແຊນ ເພາະວ່າມີຕົ້ນນ້ອງເພິ່ນນັ້ນແຫຼະເນາະ ມັນອັກເສບທາງໃນ ໄປກວດກະ ຖ້າໄປກວດໄປສ່ອງຫຍັງກະກິນຢາແຊນເບິ່ງກ່ອນ ເພາະວ່າທາງ FC ເພິ່ນ ຜູ້ໃຫຍ່ໃຈບຸນກະເພິ່ນກະແນະນຳໃຫ້ໄປຊື້ແບບນີ້ເນາະ ຢາສອກຢາແຊນນີ້ແຫຼະ ເປັນໄສ້ຕິ່ງ ເພິ່ນວ່າຜ່າຕັດໄສ້ຕິ່ງແລ້ວ ບາດນີ້ນ້ອງເພິ່ນເຮັດວຽກໜັກ ແບບບໍ່ໄດ້ພັກຫັ້ນນະ. ໂດຍ. ກໍເລີຍວ່າອັກເສບ. ກິນຢູ່ບໍ່ເຂົ້າເຊົ້າ? ກິນ. ແຕ່ວ່າບໍ່ກິນເຂົ້າກິນນ້ຳມັນບໍ່ໄດ້ເດ້ ຄິດນຳເຮືອນຫຼາຍ. ພວກອ້າຍພີ່ເປັນຜູ້ຄິດຫຼາຍ ເຈົ້າບໍ່? ໂດຍ. ຊິຫາແນວໃດຊິເຮັດໃຫ້ນ້ອງເພິ່ນໄດ້ງົບພີ່ນ້ອງເນາະ. ອ້າຍກໍເຈັບ ຈົນເຈັບຫົວດຽວນີ້ ຊ່ອຍນ້ອງເພິ່ນເຮັດ ງົບກໍບໍ່ມີກໍຍາກພີ່ນ້ອງເອີຍເນາະ. ວ່າບ່າວນົງກະຊິ ຄັນວ່າເພິ່ນໄປຊິຈ້າງເພິ່ນ. ແຕ່ຢ້ານຂຶ້ນຄອຍບໍ່ໄດ້. ຮະ? ຢ້ານແຕ່ຂຶ້ນຄອຍບໍ່ໄດ້. ຢ້ານຂຶ້ນຄອຍບໍ່ໄດ້. ໂດຍ. ຊິຈ້າງຢູ່ດອກ. ເຮັດຫຍັງ? ຈີ່ເຜັດເຮັດກິນບໍ່? ສະບາຍດີເດີ. ໂດຍ ໄປ ເຂົ້າໄປ ໄປອູດນີ້ ພາກັນໄຫ້ລະບາດ ຈີ່ເຜັດນີ້ ອູດຢູ່ນີ້. ຖ້າວ່າຈີ່ບໍ່ມີຄົນໄຫ້. ເຜັດບໍ່ມີຄົນໄຫ້. ນ້ອງບຸນມີນີ້ ນ້ອງບຸນມີ ນ້ອງບຸນ ນ້ອງທອງ ທອງ ນາງທອງມີ ນ້ອງທອງມີນີ້ໃຄແນ່ຢູ່ພີ່ນ້ອງເນາະ ມີງົບມາເລື້ອຍໆ ເພິ່ນເຮັດຫ້ອງນ້ຳ ແລ້ວກະເຮືອນຄົວ ມີບຸນຫຼາຍເນາະ. ໂດຍ. ສົມວ່າທອງມີອີ່ຫຼີຈ້ະ ສົມວ່າຊື່ທອງມີອີ່ຫຼີເນາະ. ໂດຍ. ບໍ່ມີທອງເດ້ເພິ່ນ ທອງໃນໂຕ ແລ້ວກະເຂົ້າມາເລື້ອຍໆ ຫ້ອງນ້ຳກໍແລ້ວ ເຮືອນຄົວກໍຊິແລ້ວເນາະ. ໂດຍ. ເພາະທາງພະອາຈານເພິ່ນຮັບໝົດຫັ້ນນະ ເຮັດຈົນແລ້ວ ທາງພະອາຈານເພິ່ນນະ ມີແຕ່ໄປໃຊ້ເລີຍໂລດ. ໂດຍ. ເພາະທໍ່ນ້ຳທໍ່ໃນຊື້ໃໝ່ມາໝົດ ຕໍ່ນ້ຳອີກ. ນ້ອງພິນນີ້ຕໍ່ຢາງເອົາ ແຕ່ພຸ້ນ ຕໍ່ສາຍຢາງ ມັນບໍ່ຮອດເດ້ແມ່ນບໍ່? ຕ່ກໍຊິເຫຼືອຢູ່ 10 ແມັດ 10 ອັນ ເອົາມາກໍມາຕໍ່ໃສ່ນ້ອງພິນເຮົາແດ່ ແລ້ວກໍຕໍ່ໃສ່ຫ້ອງນ້ຳ ຊື້ປະມານ 10 ພີ່ນ້ອງເນາະ ເພາະຢ້ານມັນບໍ່ພໍຍາກ ກັບໄປກັບມາຊື້. ເຮັດຈັ່ງໃດບາດນີ້ ໄປບໍ່ຮັບຈ້າງ ທອງມີ ໄປ ຮັບຈ້າງຊ່ວຍນ້ອງເດີເຈົ້າ. ໄປ. ແລ້ວເດ້ ຫ້ອງນ້ຳ ແລ້ວກໍເຮືອນຄົວກໍແລ້ວ ນ້ອງເຮັດບໍ່ໄດ້ ເຈົ້າໄປຮັບຈ້າງ ຮັບຈ້າງຊ່ວຍເພິ່ນ. ເອີ ກໍຄືເກົ່າລະເນາະ. ເປັນຈັ່ງໃດຄືເກົ່າ? ເຮົາຊິໄດ້ໄປຂຸດນາອີກ. ໄປຂຸດນາ? ເປັນຈັ່ງໃດຂຸດ? ຂຸດບ່ອນທີ່ໄຖບໍ່ໄດ້. ບ່ອນໃດໄຖບໍ່ໄດ້? ແລ້ວມັນມີ ຊິດຳນາລະບໍ່? ບໍ່ ຂຸດປະລະ ບັດຕອນໄຖສະບາຍ. ໂອ້ ຂຸດຢູ່ແຈຫັ້ນ. ບໍ່ແມ່ນແຈນະ ຕັ້ງຢູ່ບ່ອນນັ້ນ ມັນກໍເປັນຫີນ. ໂອ້ ມັນເປັນຫີນຢູ່ບ່ອນ ກາງນາ. ເອີ ແມ່ນ ບ່ອນກາງນາ ເຮົາຕ້ອງໄດ້ຂຸດ ແລ້ວບັດເມື່ອເຂົາຂາດມັນສະບາຍ. ໜຶ່ງມາກໍລົດບໍ່ເພປານໃດ. ລົດບໍ່ເພປານໃດ. ໂດຍ. ມັນບໍ່ຂຶ້ນຫີນ. ແມ່ນ. ເອີ ນາຫີນບໍ່? ໂດຍ. ເອີ ບ່ອນໃດນາ? ແຕ່ວ່າໄກ່ນ້ອງປະລຸບລຸ່ມຫັ້ນກໍນາພວກຂ້ອຍເດ້. ບ່ອນໃດ? ບ່ອນຈະວ່າໄປຊື້ປາດຸກຫັ້ນເດ້. ນີ້ລະບໍ່? ໂອ້ ໜອງຫີນຫັ້ນ. ເອີ ໜອງຫີນ. ແຕ່ວ່າຢູ່ລຸ່ມ ຢູ່ເທິງຫັ້ນ ອັນນັ້ນນາພວກນາຊາວ ຢູ່ລຸ່ມຫັ້ນນາພວກຂ້ອຍ. ໜອງຫີນຫັ້ນ. ລຸ່ມຫັ້ນ. ເອີ ເຕັມແຕ່ຫີນ. ເອີ ບອກເຂົາຊິວ່າບໍ່ໜອງຫີນ. ອັນນັ້ນກໍເອົາອອກຫຼາຍເຕີບ ແຕ່ວ່າມັນບໍ່ເບິດ. ບໍ່ເບິດດອກໜອງຫີນນີ້ ມີແຕ່ຫີນນະ. ນີ້ໄງ ນີ້ໄງ. ເອີ ຮັບຈ້າງແຫຼະ ໄປຮັບຈ້າງກ່ອນເດີ ບໍ່ເນັ້ນໂດກເດ້. ບັດນາກໍຈະກິນນີ້ເນາະ. ແມ່ນ. ເຮັດນາຈະກິນເຂົ້າອີກປີໜ້າ ມັນບໍ່ເຮັດ. ແມ່ນ. ແມ່ນບໍ່? ແມ່ນ. ເອີ ບັດໄມ້ກໍຊິໂດກບາດ. ໄປໃສກໍບໍ່ທັນ. ເອີ. ບໍ່ຫຼາຍຄົນ. ໄມ້ກໍຊິໂດກບາດນີ້. ຄືນ້ອງແຮງມີແຕ່ ນາກໍຢາກເຮັດ ກິນເຂົ້າອີກບາດນີ້. ເອົາເງິນຕອນນັ້ນເດ້ ເງິນໂຕຊິໄຖນາແຫຼະ ມາຊື້ກ່ອນ. ບໍ່ມີອີກແມ່ນບໍ່? ແມ່ນ. ຊື້ນ້ຳມັນ. ຊິຊື້ນ້ຳມັນນີ້ ໄຖນາກິນເຂົ້າປີໜ້າເລີຍເນາະ. ໂອ້ ຍາກເລີຍ ເງິນເພິ່ນເກັບໄວ້ແລ້ວ ຊິບ່າວນົງໃຫ້ແຕ່ລະມື້ ແຕ່ລະຄັ້ງ ແຕ່ລະເທື່ອຕອນນັ້ນ. ເຮັດຈັ່ງໃດບາດນີ້? ອ້າຍກໍບໍ່ມີ ຮັບຈ້າງອ້າຍວ່າ ແຕ່ຂຶ້ນບໍ່ໄດ້ອີກເພິ່ນວ່າ. ຮັບຈ້າງນີ້ມື້ດຽວໃຫ້ເລີຍນະ ສັງກະສີ. ໄປບໍ່ມື້ດຽວ? ໄປ. ໃຫ້ນາງຈັນທະນາແລ້ວໄປເສຍກົກກາເຟ ລາວບໍ່ໄດ້ເສຍຫຍ້າແລ້ວ. ນະ ເສຍກົກກາເຟ. ເອົາ ບໍ່ເຄີຍເສຍຫຍ້າບໍ່? ແມ່ນ ເສຍ ມື້ນັ້ນລາວໄປເສຍສວນມັນ ກໍໄປຕັດສວນອັນນັ້ນ ກົກມັນອີກ ເອົາແລ້ວ ເຂົາວ່າ. ໄປແອບເພິ່ນໄດ້ຜຶກໄດ້ບັດນີ້ ຕັດກົກກາເຟບ່າວບໍ່ໄດ້ເດີ ຕົ້ນໜຶ່ງ 3000 ກີບ ໃໝ່ເດ້ ໄປຊື້ກໍ 3000 ກີບ. ບໍ່ໃຫ້ລາວໄປ ເພາະວ່າໄປຖ້າແມ່ຊື່ໆ ລາວບໍ່ຟັງບັດນີ້. ຈັບເຫຼັກແຫວກແລ້ວກໍສັບໃສ່ ເອົາແລ້ວ ເພາະວ່າເຈົ້າ ບໍ່ເປັນເຮັດກໍຢ່າເຮັດ ເຂົາວ່າ. ຂ້ອຍຫັ້ນໄປຜູ້ດຽວບໍ່ກ້າ ເພາະວ່າມັນບໍ່ມີຄົນ ຊ່ວງນີ້ເຂົາໄຖນາຢູ່ສວນມັນ ເຂົາບໍ່ໄດ້ໄປ. ເຂົາບໍ່ໄປບໍ່? ໄກບໍ່ຕອນນີ້? ໄກ ຕ້ອງໄປຂຶ້ນຄອຍ. ພາກເບື້ອງນັ້ນເນາະ. ແມ່ນ. ໃກ້ໆທີ່ເຮືອນສວນນັ້ນບໍ່? ຕົວຜູ້ຕາຍນັ້ນບໍ່? ບໍ່ ນີ້ນະ ເຮົາກໍຢູ່ແຄມທາງເບື້ອງນີ້ ແຕ່ວ່າເຮົາລຸ່ມທາງ ໃກ້ທາງບ້ານປາໄຫຼນີ້. ໂອ້ ທາງນີ້. ເອີ. ບໍ່ແມ່ນທາງພຸ້ນບໍ່? ບໍ່ແມ່ນ. ຄິດວ່າໄຕ່ທາງບ້ານຈະລາມ. ບໍ່ ໃກ້ໆຊາຍແດນບ້ານປາໄຫຼ. ເອີ. ໄປເສຍຫຍ້າບໍ່? ເສຍຫຍ້າອ້າຍ ຊື້ດອກ ຊື້ໃຫ້ດອກພີ່ນ້ອງເອີຍເນາະ ຊື້ໃຫ້ເລີຍ. ສັງກະສີ 6 ລ້ານ. ມັນຍົກຈີໆ ກະຕາມ. 6 ລ້ານ ມື້ໜຶ່ງ ຫາໃສມື້ໜຶ່ງ 6 ລ້ານ? ເອີ. ມີແຕ່ຄົນລວຍແຫຼະເປັນຈ້າງ. ເອີ ເປັນໄງເນາະ? ມີຢູ່ເງິນຕອນນີ້ ໄດ້ບໍ່? ອ້າຍມີ ຊິຈ້າງ 6 ລ້ານ 6 ລ້ານກີບ ເງິນບ່າວນົງເອງແຫຼະ. ກຳລັງຖອນມາໃໝ່ໆ ໄດ້ບໍ່? ຄັນໄປຢູ່ກໍໄດ້ແລ້ວ ສັງກະສີເທົ່າໃດ 7 ລ້ານເທົ່າໃດເນາະ ບໍ່ພໍແມ່ນບໍ່? ໂດຍ. ດຽວເງິນເຈົ້າຕື່ມເລີຍ. ນີ້ເອົາເງິນເອື້ອຍກໍໄດ້ຕື່ມ. ຮະ? ເອົາເງິນເຈົ້າ? ໂດຍ. ເທົ່າໃດເຈົ້າຊິໃຫ້ນ້ອງ? ເຈົ້າມີເງິນບໍ່? ກະສ່ຳອັນໜຶ່ງ ກະບໍ່ແມ່ນເງິນນ້ອງ ກະເງິນ ຜູ້ໃຫຍ່ ຜູ້ໃຫຍ່ຊ່ວຍ ແຕ່ວ່ານ້ອງເກັບໄວ້. ເກັບໄວ້. ໂດຍ. ຊິໃຫ້ນ້ອງລ້ານໜຶ່ງ. ໂດຍ. ບໍ່ໂຕ ນີ້ບ່າວນົງກໍຊິໃຫ້ 6 ລ້ານ ໄປເສຍຫຍ້າມື້ໜຶ່ງ. ເອົາ ອັນນີ້ຊື້ສັງກະສີໃຫ້. ຮະ? ເອົາ ຄືໃຫ້ນ້ອງເພັນກັບບ່າວນົງຊິຊື້ສັງກະສີ ກໍເອົາ ໃຫ້ບ່າວນົງເອົາໄວ້. ບໍ່ແມ່ນແລ້ວ ເງິນຂ້ອຍນີ້ ຊິໃຫ້ເພິ່ນ ເພິ່ນໄປຊື້ ເຈົ້າກໍໃຫ້ຂ້ອຍບັດນີ້ ຂ້ອຍໄປຊື້ໃຫ້ ເງິນຂ້ອຍແລ້ວຈະຕິດຂ້ອຍບັດນີ້. ເອົາ ຂອບໃຈຫຼາຍໆ. ໄປເສຍຫຍ້າມື້ອື່ນ ໄປບໍ່? ບໍ່ໄປເອົາຄືນເດີ. 6 ລ້ານ ເຫັນໄໝເນາະ 6 ລ້ານ 6 ລ້ານ ມີແຕ່ແມ່ນາງຈັນທະນາຊິໃຫ້ອີກລ້ານໜຶ່ງ ແມ່ນບໍ່? ແມ່ນ. ຈື່ເດີ. ໂດຍ ໂດຍ ໃຫ້ລ້ານໜຶ່ງ ຈັ່ງຊິເອົາໃຫ້. ບໍ່ ບໍ່ ຊິໄປຊື້ສັງກະສີ ຈັ່ງຊິເອົາໃຫ້. ເພິ່ນ ນ້ອງເພິ່ນໄປຊື້ສັງກະສີເອົາໃຫ້. ໂດຍ ມື້ນີ້ກໍໄດ້. ໂອ້ ເອົາກ່ອນ ເຮັດກິນກ່ອນ. ບໍ່ ຊິໃຫ້ນ້ອງເພິ່ນນະພີ່ນ້ອງ ເພິ່ນຊິໃຫ້ອີ່ຫຼີເດ້. ຢ່າແລ້ວ ເກັບໄວ້ໂລດ ເຈົ້າກໍບໍ່ມີເນາະ ເຈົ້າອີກນຳເອື້ອຍເນາະ. ໂດຍ. ຈັ່ງໃດບໍ່ມີກໍໄປຂໍເພິ່ນຄືເກົ່າແມ່ນບໍ່? ແມ່ນ. 6 ລ້ານ ຈ້າງມື້ໜຶ່ງ ເງິນບ່າວນົງເອງພີ້ເນາະ. ໂອເຄ. ບໍ່ລວຍແຕ່ຈ້າງ ເວົ້າຫຍອກນ້ອງເພິ່ນພີ້ເນາະ. ເງິນໃຜເອົາ ຮູ້ບໍ່? ບໍ່. ແມ່ນບໍ່ເງິນອ້າຍ? ບໍ່. ບໍ່ແມ່ນ. ບໍ່ຮູ້. ຖ້າເປັນເງິນອ້າຍ ອ້າຍຊິຈ້າງອີ່ຫຼີບໍ່ 6 ລ້ານ ມື້ໜຶ່ງ? ບໍ່ຮູ້. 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 ເງິນຜູ້ໃຫຍ່ເພິ່ນເດີ. ໂດຍ. ແຈ້ງຂ່າວດີໃຫ້ນ້ອງເພິ່ນພີ່ນ້ອງ ເງິນຊື້ສັງກະສີ ເຫັນບໍ່? ໂດຍ. ທາງພະອາຈານເພິ່ນ. ໂດຍ. ແມ່ນບໍ່? ໂດຍ. ເພາະວ່າຖືກຢູ່ 6 ລ້ານ 7 ລ້ານນີ້ແຫຼະເນາະ ມັນກໍຍັງຢູ່. ລວມທັງໝົດກະ ຂອບໃຈຫຼາຍໆເດີ. ອີກຈັກລ້ານອີກ? ເອົ້າ ໄປນັບຕິ ຈັກລ້ານ? ເອົ້າ ແຮ່ງນັບເງິນບໍ່ເປັນ. ເປັນໃດ ນັບເງິນບໍ່ເປັນ? ບໍ່. ຮຽນ ປ.ຫຍັງອະ? ສ່ຳ ປ.4. ປ.4 ໂດຍ ເອົ້າ ບໍ່ຕຽງ ປ.4 ຍັງເປັນນະ. ນັບເບິ່ງອະ ນັບເບິ່ງອະ. ບໍ່ ນ້ອງບໍ່ນັບກໍໄດ້. ເອົ້າ ຈະຊິຮູ້ບໍ່ຈັກລ້ານ? ອ້າຍກໍບໍ່ຮູ້ເດ້. ນັບເບິ່ງ ເຈົ້າກ່າວວ່າຈັກລ້ານນະ? ບໍ່ຮູ້. ນັບເບິ່ງອະ. ບໍ່ນັບກໍໄດ້. ແນບລະ 10 ລ້ານເດີ. 10 ລ້ານ ໂດຍ. ເປັນເທົ່າໃດ? 5 ລ້ານ. ອັນນີ້ 5 ລ້ານ ອັນນີ້ 5 ລ້ານ. ແນບລະ 10 ລ້ານ. ແນບລະ 10 ລ້ານ ອີ 20 ລ້ານ ອີ 20 ລ້ານ ຫຼາຍເດ້. ໂດຍ. ຖືກຢູ່ 20 ລ້ານນີ້ເນາະ ທາງພະອາຈານເພິ່ນສອງທ່ານເດີ. ໂດຍ. ທ່ານໜຶ່ງຄືອາຈານ ເຈົ້າກະຊິຮູ້ເນາະ ທີ່ເຄີຍຊ່ວຍເຫຼືອນ້ອງຈັນທະນາຕະຫຼອດຕອນນີ້. ໂດຍ. ທາງພະອາຈານໄພທູນເພິ່ນ. ໂດຍ. ເພິ່ນໂອນມາ 12,000 ບາດ. ໂດຍ. ແລ້ວກໍທາງພະອາຈານອີກ ແຕ່ເພິ່ນບໍ່ໄດ້ອອກປະສົງອອກນາມເດີ. ໂດຍ. ເພິ່ນກໍຢູ່ຝັ່ງໄທກັນ ເພິ່ນກໍໂອນມາ 20,000. ໂດຍ. ໃຊ່ບໍ່? ໂດຍ. ມັນຫຼາຍເດ້ ໃຊ່ບໍ່? 20 ປາຍລ້ານ 20 ລ້ານ ຫຼາຍເດ້ 20 ລ້ານ. ໂດຍ. ພໍດີສັງກະສີພໍ ແລ້ວກະໄມ້ວົງກົບພໍ ໃຊ່ບໍ່? ໂດຍ. ແຕ່ວ່າໄມ້ເຊື້ອລາບໍ່ພໍເດີ. ໂດຍ. ສ່ຳນັ້ນກະຖືວ່າບຸນແລ້ວ. ໂດຍ. ຈັ່ງໃດຄວາມຮູ້ສຶກ? ດີໃຈແຮງ. ຮະ? ດີໃຈແຮງ. ຄິດວ່າຊິໄດ້? ບໍ່. ບໍ່ຄິດເລີຍ? ບໍ່ເຄີຍຄິດວ່າຊິໄດ້ຫັ້ນນະ. ວ່າໝູ່ຊິມີຄົນຊ່ອຍ. ໂດຍ. ບໍ່ຄິດວ່າຊິມີຄົນມາຊ່ອຍນ້ອງຫັ້ນນະ. ມີແຕ່ນັ່ງຄືວ່າຊິບໍ່ໄດ້ແລ້ວແມ່ນບໍ່? ໂດຍ. ກໍຄືນ້ອງ ຄິດວ່າມີແຕ່ສ່ຳນີ້ແຫຼະວາສະໜານ້ອງຫັ້ນນະ. ນ້ອງກໍບໍ່ໄດ້ຄິດຫຍັງຢ່າງອື່ນນະ ແບບວ່າຖືເຂົາຊ່ວຍສ່ຳນີ້ກໍຖືວ່າບຸນແລ້ວ. ນ້ອງຄິດໃນໃຈວ່າ ວາສະໜານ້ອງຄືຊິແມ່ນມີແຕ່ສ່ຳນີ້ ແຕ່ນ້ອງກໍບໍ່ໄດ້ຄິດວ່າຜູ້ໃຫຍ່ຊິມາຊ່ອຍອີກ. ວ່າຊິຫຼາຍສ່ຳນີ້. ໂດຍ. ເປັນກ້ອນແລກທີ່ນ້ອງໄດ້ຈັບເງິນ 20 ລ້ານ ແມ່ນບໍ່? ແມ່ນ. ເພາະວ່ານ້ອງຖອນມາເນາະ ພໍຊິໄປຊື້ສັງກະສີມື້ນີ້ ແມ່ນບໍ່? ໂດຍ. ຊື້ສີໃຫ້ນ້ອງເພິ່ນ ຈຶ່ງຖອນມາເລີຍເນາະ ແລ້ວກະຊິສັ່ງວົງກົບ ປະຕູໂປ່ງຢ້ຽມ ມື້ອື່ນເດີ. ໂດຍ. ສັ່ງມາໄວ້ເລີຍ ອ້າຍແດງນີ້ກະຊິໄດ້ເຮັດເລີຍເນາະ. ແມ່ໄປໃສແມ່? ບໍ່ຮູ້ ສົງໄສເພິ່ນໄປເຮືອນພວກນ້າສາວ. ລາວຮູ້ຢູ່ບໍ່? ບໍ່. ລາວຮູ້ຢູ່ບໍ່ວ່າບໍ່ມີງົບຫຍັງ ລາວຮູ້ບໍ່? ຮູ້. ລາວຄິດຈັ່ງໃດລາວ? ລາວກໍຄິດອີ່ຕົນນ້ອງນີ້ແຫຼະ ແລະອີ່ຕົນພວກນ້ອງນີ້ແຫຼະ ແບບນ້ອງຊາຍບໍ່ ກໍອີ່ຕົນຕົວເອງ ແບບວ່າວາສະໜາລູກຕົວເອງຄືຊິມີແຕ່ສ່ຳນີ້ ຜູ້ໃຫຍ່ຊ່ອຍຫັ້ນນະ. ແມ່ກໍບໍ່ໄດ້ຄິດຫຍັງຫຼາຍວ່າທີມງານ ຍ້ອນວ່າຈັ່ງຊີ້ຈັ່ງຊັ້ນກໍບໍ່ໄດ້ວ່າຫັ້ນນະ. ອັນນີ້ຕາມວາສະໜານ້ອງ ເນາະ. ນ້ອງກໍຄິດແບບນັ້ນ ແມ່ກໍຄິດແບບນັ້ນ ແລະບໍ່ໄດ້ເວົ້າອີ່ສັງ ມີແຕ່ຄິດແບບ ຄິດໃນໃຈຫັ້ນນະ. ໄດ້ສ່ຳໃດ? ໂດຍ ໄດ້ສ່ຳໃດກໍວ່າດີໃຈແລ້ວ ຖືວ່າບຸນແລ້ວ ທີ່ມີຜູ້ໃຫຍ່ໃຈບຸນມາຊ່ອຍຫັ້ນນະ. ເນາະ ຫຼືໄດ້ສ່ຳນີ້ເນາະ. ໂດຍ. ພີ່ນ້ອງເອີຍເນາະ ດີໃຈນຳເດີ. ໂດຍ. ທີ່ຈະໄດ້ສັງກະສີແລ້ວ ພີ່ນ້ອງເອີຍເນາະ. ເງິນຈາກຜູ້ໃຫຍ່ເພິ່ນ ບໍ່ຕ້ອງຢືມເງິນເອື້ອຍດອກ ບໍ່ຕ້ອງເອົາເງິນເພິ່ນເດີ. ໂດຍ. ເພິ່ນກໍບໍ່ມີກັນ ພີ່ນ້ອງເອີຍເນາະ. ເພາະວ່າທາງບ່າວນົງກໍຖືວ່າກໍອຸກກັນເດ້ພີ່ນ້ອງເນາະ ແລກໆກໍບໍ່ມີໃຜເຂົ້າມາຊ່ອຍ ແຕ່ວ່າມີທາງພະອາຈານເພິ່ນຕິດຕໍ່ຫາທາງບ່າວນົງເນາະ ເພິ່ນກໍຊ່ອຍຄ່າສັງກະສີ ເພິ່ນກໍຄອຍຊ່ອຍສັງກະສີໝົດສອງທ່ານນັ້ນແຫຼະ ແຕ່ວ່າທາງພະອາຈານເພິ່ນກໍໂອນມາເລີຍນະ ກໍເລີຍວ່າໝົດສອງເພິ່ນໂອນມາເລີຍບາດດຽວ. ໂດຍ. ເພາະວ່າບ່າວນົງກໍບໍ່ໄດ້ເບິ່ງເດ້ ມີແຕ່ເອົາເລກບັນຊີໃຫ້ປຶບໆ ແລ້ວກໍແລ້ວເນາະ ບ່າວນົງກໍເຮັດວຽກຕໍ່ ວ່າຄືນນີ້ ບັດນີ້ລາວກໍໂອນມາ ກໍມາເບິ່ງນຳຫຼັງເຫັນໂອນມາແລ້ວ ກໍເລີຍວ່າສອງທ່ານເພິ່ນເລີຍ. ໂດຍ. ທາງພະອາຈານໄພທູນ ແລ້ວກໍທາງພະອາຈານທີ່ວ່າເພິ່ນບໍ່ໄດ້ປະສົງອອກນາມ ເພິ່ນກໍຢູ່ປະເທດໄທຄືກັນ. ໂດຍ. ຖ້າບໍ່ມີເພິ່ນທັງສອງເລີຍເນາະ ນ້ອງພິນກະ ບ່າວນົງກໍບໍ່ຈັກຊິວ່າແຫຼະ ມີແຕ່ລໍໄປຫັ້ນແຫຼະ ເພາະວ່າມີງົບ ມີແຕ່ທາງບ່າວນົງເນາະ. ໂດຍ. ງົບນ້ອງພິນຫຼາຍທີ່ສຸດໃນຕອນນີ້ເນາະ ແຕ່ວ່ານົງກະບໍ່ໄດ້ລວບລວມວ່າໝົດເທົ່າໃດແລ້ວ ມີແຕ່ຊິພຸ້ນແຫຼະ ແລ້ວພຸ້ນແຫຼະຈຶ່ງຊິແຈ້ງພີ່ນ້ອງເອີຍເນາະ. ເພາະຄືນ້ອງຈັນທະນາກະງົບທາງບ່າວຕຽງຫຼາຍເນາະ ກະທາງບ່າວກໍບໍ່ໄດ້ເອົາໄປໃສດອກ ມີແຕ່ຊື້ອັນນີ້ແຫຼະ. ໂດຍ. ຄືນີ້ແຫຼະ ກໍຊື້ ມັນເຫຼືອເທົ່າໃດກໍມາແຈ້ງ FC ແຈ້ງຜູ້ໃຫຍ່ເພິ່ນ. ໂດຍ. ເນາະ ຖືວ່າເຮົາໄດ້ສ່ຳນີ້ກໍດີແລ້ວ ໄດ້ມຸງຫຼັງຄາ. ໂດຍ. ນັ້ນແຫຼະ ຄວາມຮູ້ສຶກຕອນນີ້ຈັ່ງໃດ? ຮູ້ສຶກວ່າດີໃຈແຮງ ທີ່ມີຜູ້ໃຫຍ່ທີ່ເຂົ້າມາຊ່ອຍນ້ອງ. ຝັນດີບໍ່ຄືນ? ບໍ່ ບໍ່ໄດ້ຝັນອີ່ສັງ. ບໍ່ໄດ້ຝັນຫຍັງເລີຍ? ບໍ່. ຄືວ່າຝັນດີ ບອກເລກບອກເບີວ່າ ພໍໄດ້ໄປຊື້ນີ້ເນາະ ພໍມາຊື້ນີ້. ແລກໆວ່ານ້ອງກໍຢອກນ້ອງເພິ່ນວ່າຈ້າງວັນໜຶ່ງ 6 ລ້ານ ບໍ່ແມ່ນເດີພີ່ນ້ອງເດີເນາະ. ຖ້າວ່າຢອກນັ້ນກໍຂໍໂທດຂໍອະໄພນຳທາງພະອາຈານເພິ່ນທັງສອງເນາະ ທີ່ວ່ານ້ອງຢອກເພິ່ນນັ້ນ ກໍຢາກໃຫ້ນ້ອງເພິ່ນມີສີສັນນະ ເພິ່ນຊິຄິດຈັ່ງໃດ ຖ້າວ່ານ້ອງຈ້າງວັນໜຶ່ງ 6 ລ້ານ ເປັນຄົນລວຍບໍ່? ມັນບໍ່ມີດອກແມ່ນບໍ່? ແມ່ນ. ແຕ່ວ່າຢາກເຊີໄພນ້ອງເພິ່ນແບບຊ່ອນຫັ້ນຊ່ອນນີ້ກະ ເພາະເຮືອນນ້ອງເພິ່ນນະພີ່ເນາະ ບ່າວນຸ່ງກະຈັກຊິຊ່ອນບ່ອນໃດນະ ບໍ່ຮູ້ ຢາກເຊີໄພແບບນັ້ນພີ່ເນາະ ເພື່ອ ຄືບ່າວນຸ່ງເຊີໄພຕອນນັ້ນຢູ່ນັ້ນແຫຼະ ຢູ່ນານເນາະ. ໂດຍ. ແຕ່ວ່າໂຕນີ້ນີ້ກ້ອນໃຫຍ່ໄດ໋ 20 ລ້ານ. ໂດຍ. ບໍ່ແມ່ນນ້ອຍໆເດ້ 20 ລ້ານ. ສຳລັບນ້ອງແລ້ວ ເຮືອນ ຄັນວ່າໃຫ້ເງິນເປັນກ້ອນມາເຮັດເຮືອນນີ້ຫຼາຍເລີຍເດີ. ໂດຍ. ມັນແມ່ນນ້ອຍເດ້ພຸ້ນ ເປັນຈັ່ງໃດ ຖ້າວ່າໃຫ້ມາເປັນກ້ອນນີ້ຊິເຫັນຫຼາຍ ນີ້ ໂດຍ ຊື້ເລັກຊື້ນ້ອຍ ຊິເຈົ້າຊິບໍ່ເຫັນ ອັນນີ້ແຫຼະຄືກ້ອນໃຫຍ່ສ່ຳນີ້ ແມ່ນບໍ່? ແມ່ນ. ດຽວຊິບໍ່ເຫັນເນາະ ເພາະຢາກໃຫ້ນ້ອງເພິ່ນຈັບ ແລ້ວບ່າວນຸ່ງກໍຊິເອົາເງິນນີ້ໄປຊື້ເດີ. ໂດຍ. ສາທຸຕິ. ສາທຸ. ໄດ້ເງິນແລ້ວ ໄດ້ເຮັດ ໄດ້ຕັດຫຼັງແລ້ວບາດນີ້ ພີ່ນ້ອງເນາະ. ພຸ້ນແມ່ມາແລ້ວ ມາໃສ ໄປໃສ່ເຄື່ອງມາ ເອມຫາລູກພີ້ ເຊື່ອງ ເຊື່ອງ ໂດຍ ໂດຍ ເອົາກິນກ່ອນ ເຊື່ອງ ເຊື່ອງເພິ່ນ ມາຕິ ໃສ່ຊຸດແລ້ວບໍ່? ໃສ່ສິ້ນ ໃສ່ສິ້ນ ໄປເອົາໄປ ປິດກ່ອນ ນ້ອງພິນ ເອົາໄປເລີຍເນາະ ແມ່ນ້ອງພິນເພິ່ນມາແລ້ວ ສະບາຍດີ. ສະບາຍດີ. ມາແຕ່ໃສ? ມາແຕ່ໄປເກັບຫອຍ. ມາແຕ່ເກັບຫອຍ. ໂດຍ. ຫານັ້ນບໍ່ ຫາກິນໃຫ້ລູກ. ໂດຍ. ເຮັດຈັ່ງໃດບາດນີ້? ຂ້ອຍກໍບໍ່ຮູ້ຄືກັນ. ຊິເອົາໄປບັດບໍ່? ໄປບັດຄືໄປບັດ ຈະໃຫ້ໄປບັດ ໄປບັດກໍນຸ່ງກໍໄດ້. ໃສ່ໄປບັດເອົາແຫຼະເນາະ. ໂດຍ. ມັນບໍ່ມີເດ້. ເຮັດຈັ່ງໃດ ອີ່ຕົ້ນບໍ່ລູກ? ໄປວ່າບໍ່ອີ່ຕົ້ນກໍອີ່ຕົ້ນແຫຼະ ອີ່ຕົ້ນກໍອີ່ຕົ້ນແຫຼະລູກ ໄປວ່າບໍ່ອີ່ຕົ້ນ ອັນນັ້ນເພິ່ນບໍ່ມີ ບໍ່ມີງົບຈະເຮັດແນວໃດ ກໍປະແລ້ວນຳນັ້ນເລີຍ. ອີ່ຕົ້ນກໍເສຍດາຍເນາະ. ບໍ່ມີເດ້ ບຸນເຮົາໄດ້ສ່ຳນີ້ເດ້. ໂດຍ. ບຸນບໍ່ຫຼາຍກໍ ກໍຢູ່ນຳນີ້ເລີຍ ກໍເປັນຫຍັງ ກໍຢ່າມັນ. ເຮົາເຄີຍນອນນີ້ເນາະ. ໂດຍ. ເຄີຍອົດເຄີຍຜ່ານແຫຼະ ຄົນທຸກຄົນຍາກກໍນຳນີ້ ແລ້ວກໍຢ່າມັນ. ກໍບໍ່ໄດ້ຕິ. ໄດ້ສ່ຳນີ້ ບັດນັ້ນຫາເງິນຈຶ່ງຄ່ອຍເຮັດແມ່ນບໍ່? ຄ່ອຍມຸງເອົາເທື່ອລະແຜ່ນນັ້ນແຫຼະ ຊື້ແຜ່ນເນາະ. ໂດຍ. ໂດຍ. ເທື່ອລະແຜ່ນສອງແຜ່ນ. ໄປຮັບຈ້າງຈັກໄດ້ຈັກບໍ່? ໄດ້ຢູ່ ສຳລັບແຜ່ນ ແຜ່ນໜຶ່ງຊື້. ແຕ່ບໍ່ແມ່ນວ່າຊິໄດ້ບາດດຽວກໍບໍ່ແມ່ນເນາະ. ກໍທັງລະເລັກລະນ້ອຍ ແບບຂະຫຍາຍ ເທື່ອລະແຜ່ນ ເທື່ອລະແຜ່ນ. ມີແຕ່ ຫຼາຍບໍ່? ຫຼາຍ. ເຄີຍຈັບບໍ່? ເຄີຍ ບໍ່. ຈັບເບິ່ງ ເອົາ ຈັບເບິ່ງ. ບໍ່ເຄີຍເຫັນຈັກເທື່ອ. ເອົາ ເຄີຍຈັບເບິ່ງ ເອົາ ເຄີຍຈັບ ຈັບເບິ່ງ. ລອງຈັບເບິ່ງ. ແມ່ບໍ່ຫັນຈັບເລີຍ. ບໍ່ຫັນຈັບບໍ່? ບໍ່. ເອົາ ເງິນພວກເຈົ້າໄດ້ຫັ້ນ ໄດ້ບໍ່? ເງິນແມ່ໄດ້ຫັ້ນ. ບໍ່ມີເງິນແມ່ເງິນລູກແຫຼະ. ເອົາ ເງິນແມ່ແຫຼະ ພີ່ນ້ອງເອີຍເນາະ. ເພິ່ນມອບໃຫ້ເຈົ້າເດ້ ກໍເປັນເງິນເຈົ້າແລ້ວນະ. ແມ່ນຫຍັງລະ? ໃຫ້ແມ່ບອກໃຫ້ນ້ອງມ້ຽນ. ຢ້ານບໍ່? ເອົາ ຈັບ ຈັບ ເອົາ ຈັບກ່ອນ ໃຫ້ມັນມີເປັນຂວັນເງິນຂວັນຄຳ. ກ້າວໄວ້ແມ່ຕັກໃຫ້ ສາທຸ. ເອີຍ ສາທຸ. ໂອ້ ໂອ້ ກ້າວໄປ. ຫຼາຍບໍ່? ຫຼາຍ. ລອງນັບເບິ່ງ. ເນາະ. ຄົນທຸກຄົນຍາກ ບໍ່ເຄີຍຈັບ ບໍ່ເຄີຍໃບ ເງິນຄຳກໍບໍ່ຮູ້ຈັກ ເທົ່າໃດເທົ່າໃດກໍບໍ່ຮູ້. ບັດໄປຮັບຈ້າງຮັບໃບ ທາງເຂົາກໍ ໝູ່ບໍ່ລຸກກໍ ເຂົາບໍ່ລຸກກໍບໍ່ມີຄົນຊິຮູ້ຈັກ. ສ່ຳໃດສ່ຳໃດ ໝູ່ໃຫ້ ຂ້ອຍບໍ່ຮູ້. ເຂົາຊິໂລບກໍໂລບກໍຢ່າ ບໍ່ຮູ້. ເຮົາໂລບນະ ຂ້ອຍຄົນໂງ່ເດ້ ບໍ່ຮູ້ກໍຢ່າແຫຼະ ສ່ຳໃດໝູ່ໃຫ້ກໍສ່ຳນັ້ນຂ້ອຍເອົາ. ບໍ່ເຄີຍເຫັນເລີຍເງິນສ່ຳນີ້ເນາະ. ບໍ່ ບໍ່ເຄີຍເຫັນ ບໍ່ເຄີຍຈັບ. ແຕ່ຫຍັງຫຍັງກະຂ້ອຍອຶດ ແຕ່ຫຍັງຫຍັງກະຂ້ອຍທຸກ ກໍໄປຈະທັນບໍ່ເຫັນຊ່ຳນີ້. ບັດນີ້ແລ້ວຂ້ອຍເຫັນ. ຂ້ອຍກະຢ້ານຕົວເອງຕາຍກ່ອນ ບັດຂ້ອຍເຈີເງິນຊ່ຳນີ້. ນີ້ເດ້ ເຫັນບໍ່? ໂຄນບັກໃຫຍ່. ຫຼາຍບໍ່? ກໍຫຼາຍແຫຼະ. 20 ລ້ານເດີນີ້ເດີ. ໂດຍ. ຈັກບໍ່ 20 ລ້ານ? ຈັກວ່ານະ. ຮູ້ຈັກ ມີແຕ່ເຂົາບອກວ່າຊິຈັບຊ່ຳ 10 20 ລ້ານຫັ້ນ ບໍ່ເຄີຍຈັບ. ອັນນີ້ກໍຄັ້ງແລກ ແຕ່ໄດ້ຍິນຄືເຂົາເວົ້າວ່າ 30 ລ້ານ 40 ລ້ານ ຍິນຊື່ໆຫັ້ນນະ ແຕ່ບໍ່ເຄີຍຈັບ ບໍ່ເຄີຍໄດ້ຈັກເທື່ອ ຄັ້ງແລກທີ່ສຸດ ມື້ນີ້. ເອົາກໍ ຕ້ອງເອົາ. ຄຸນ ຍັງມາໃຫ້ຂ້ອຍ. ຈັບໄວ້ກ່ອນຈັກໜ້ອຍ ເອົາ ເປັນໄງເນາະ ຊິບອກກ່ອນ. ອັນນີ້ເປັນເງິນຜູ້ໃຫຍ່ເພິ່ນເດີ. ໃຫຍ່ຢູ່ ໃຫຍ່ຢູ່ໃສ? ເພິ່ນເປັນພະອາຈານ. ອາຈານຕໍ່ຜູ້ໃຫ້ທຳອິດບໍ່? ໂດຍ ພະອາຈານໄພທູນ ທີ່ຊ່ອຍເຫຼືອທັງຄອບຄົວ ແລະ ລູກສາວເຈົ້າ ນ້ອງ ຈັນທະນາ ຈັນທະນາ ຫຼານເຈົ້າຫັ້ນແຫຼະ ອາຈານຜູ້ດຽວເດີ. ໂດຍ ແລ້ວກໍມີພະອາຈານຜູ້ໜຶ່ງອີກ ເພິ່ນກໍບໍ່ໄດ້ປະສົງອອກນາມ. ໂດຍ ເພິ່ນກໍຕິດຕາມທັງບ່າວນົງ ແລະ ທັງຄອບຄົວນ້ອງພິນ ແລະ ຄອບຄົວແມ່ແຫຼະ ຍິນບໍ່? ໂດຍ ເພິ່ນເຫັນແລ້ວເພິ່ນສົງສານ ເພິ່ນອີ່ຕົນ. ໂດຍ ແບບເຫັນແລ້ວກະເພິ່ນຢາກໂຜດມະນຸດ ເພິ່ນວ່າ ຢາກຊ່ວຍເຫຼືອອີ່ຕົນ. ແມ່ນ. ຄົນທຸກຄົນຍາກ ເພິ່ນວ່າ ເພິ່ນກໍຊ່ອຍຊື້ສັງກະສີເດີ ແລ້ວກະບານປະຕູ ຖ້າມັນເຫຼືອ ຍິນບໍ່? ໂດຍ. ຖ້າເຫຼືອຈາກສັງກະສີຊື້ບານປະຕູ ຖ້າບໍ່ພໍຈາກບານປະຕູ ຈຶ່ງຊິຊື້ໄມ້ເສືອຫຼາມມາໄວ້ ແນວນັ້ນ. ໂດຍ. ພໍງົບເກືອບ 20 ລ້ານເດີ. ໂດຍ. ມີແຕ່ທາງລູກຊິເກັບໄວ້ ມື້ນີ້ຊິໄປຊື້ສັງກະສີໃຫ້ ເຫັນບໍ່? ໄດ້ແລ້ວບາດນີ້. ເຂົ້າໃຈ ເຂົ້າໃຈແຫຼະ. ເຂົ້າໃຈບໍ່? ໂດຍ. ຫັ້ນແຫຼະ ມີແຕ່ຝາກຂອບພະຄຸນເດີ. ໂດຍ. ຂອບພະຄຸນເດີ. ໂດຍ. ກະນະມັດສະການກໍໄດ້ ເພື່ອນະມັດສະການພະອາຈານເພິ່ນເນາະ. ນະມັດສະການ ກໍບໍ່ເປັນອັນຕະທານນັ້ນແຫຼະ. ກໍເວົ້າໃຫ້ລູກເວົ້າກໍໄດ້. ມີແຕ່ນົບນະແມ່. ຂ້ອຍກໍບໍ່ຮູ້ຄືກັນ. ໂດຍ ໃຫ້ແມ່ນົບ ແລ້ວກໍໃຫ້ທາງນ້ອງພິນເວົ້າເດີ. ໂດຍ. ໂອເຄ ຂອບພະຄຸນທາງພະອາຈານທັງສອງນັ້ນແຫຼະ ທາງພະອາຈານໄພທູນກັບພະອາຈານວ່າ ໂດຍ ຊ່ວຍເຫຼືອລູກ. ໂດຍ. ເດີ. ໂດຍ. ອ້າວ. ພະພະຄຸນອາຈານທັງສອງ ອາຈານໄພທູນ ແລະ ອາຈານທີ່ຊ່ອຍລູກ ກະຂໍໃຫ້ຢູ່ດີມີແຮງ ມາໃສໄປໃສກໍຂໍໃຫ້ປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ. ສາທຸ. ເພາະເພິ່ນຊິບໍ່ຂໍຫຍັງຫຼາຍ. ໂດຍ. ຂໍມີແຕ່ວ່າສຸຂະພາບຮ່າງກາຍແຂງແຮງ ເດີນທາງໄປໃສມາໃສປອດໄພ ກໍເພິ່ນກໍສ່ຳນັ້ນແຫຼະ. ໂດຍ. ຈະເລີນໃນສິນຈະເລີນທຳ ເພາະວ່າເພິ່ນບໍ່ຊິບໍ່ເວົ້າດອກ ຮັ່ງມີດີໄດ້. ໂດຍ. ເພິ່ນປ່ອຍວາງແຫຼະ ພີ່ນ້ອງເອີຍເນາະ. ໂດຍ ຖືເປັນບຸນຂອງນ້ອງ ແລະ ຄອບຄົວແມ່ເດີ. ແມ່ນ. ໂດຍ. ທີ່ໄດ້ງົບ ເຖິງວ່າຊິໄດ້ສ່ຳນີ້ ເຮົາກໍຄ່ອຍເຮັດຄ່ອຍເປັນຄ່ອຍໄປແຫຼະ. ໂດຍ. ຄືລູກເວົ້າຫັ້ນແຫຼະ ລູກຊິຊ່ອຍສ່ຳສຸດຄວາມສາມາດຂອງລູກ ແລະ ທີມງານທີ່ມາຊ່ອຍ ໄດ້ບໍ່ໄດ້ກະຄືລູກເວົ້າມາຕຳອິດຫັ້ນແຫຼະ ຄືອ້າຍມາຕຳອິດ ໂດຍ ໃຊ່ບໍ່ ມາຫາຫັ້ນແຫຼະ ວ່າໄດ້ຫຼືບໍ່ໄດ້ແລ້ວແຕ່ບຸນ. ໂດຍ. ຄືອ້າຍເປັນສະພານບຸນ. ໂດຍ. ອ້າຍຄືຄຶດໄດ໋ ຊ້ຳຊິເຮັດເຮືອນໃຫ້ໝູ່ເປັນຫຼັງແມ່ນນ້ອຍ ໆ. ໂດຍ. ກໍແມ່ນແບບຫາເງິນກະຍາກ. ໂດຍ ເພາະວ່າແລ້ວແຕ່ຜູ້ໃຫຍ່ເພິ່ນ. ໂດຍ. ເພາະວ່າບ່າວນົງກໍບໍ່ມີໃຜເນາະ. ຖ້າມີບ່າວນົງເອງກໍຢາກຊ່ອຍແຫຼະ ຊ່ອຍໄດ້ແຕ່ນີ້ແຫຼະ ຖ່າຍຄລິບ ໂດຍ ອັບເດດ ໂດຍ ແລ້ວກະເປັນສະພານບຸນໃຫ້ເນາະ. ມີແຕ່ທາງລູກຊິເກັບໄວ້ເດີ ທາງອ້າຍຊິເກັບໄວ້ ຍິນບໍ່? ໂດຍ. ໄປຊື້ສັງກະສີ. ໂດຍ. ຕົວໃດບໍ່ພໍແລ້ວກະທາງອ້າຍແຈ້ງໃໝ່ ແຈ້ງທາງ FC ເພິ່ນ ຖ້າມີຜູ້ໃຫຍ່ເພິ່ນຢາກຊົດຊ່ອຍ ແຈ້ງໃໝ່. ໂດຍ. ໂດຍ ຈັ່ງຊັ້ນແຫຼະ. ໂດຍ. ອ້າຍຊິອອກໄປກ່ອນເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໄປກິນໄປຢາກເດີ ເດີ ກິນເຂົ້າກິນນ້ຳ. ໂດຍ. ຂອບໃຈຫຼາຍໆເດີ. ໂດຍ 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 ດີໃຈນຳ. ໂອເຄ ພີ່ນ້ອງເນາະ ບ່າວນົງກະຊິເດີນທາງພຸ້ນແຫຼະ ໄປກັບນ້ອງເມກກ່ອນ ພີ່ນ້ອງເນາະ. ຈະໄປໃສລະນ້ອງເມກ ຢູ່ໃນລົດໄປຈັກ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິເດີນທາງໄປກ່ອນ ພີ່ນ້ອງເນາະ. ຊິໄປຫາຊື້ນັ້ນກ່ອນ ກໍລໍຕິດຕາມເບິ່ງຕາມຊົມ ພີ່ນ້ອງເນາະ. ກໍຖືວ່າເປັນຂ່າວດີສຳລັບນ້ອງເພິ່ນ ໄດ້ແລ້ວ ພີ່ນ້ອງເນາະ ງົບ 20 ລ້ານ ທາງນ້ອງພິນ ພີ່ນ້ອງເນາະ ສ້າງບ້ານ ຖືວ່າແຈ້ງຂ່າວດີໃຫ້ FC ໝົດສູ່ຜູ້ສູ່ຄົນເນາະ. ທີ່ສຳຄັນ ຖ້າບໍ່ມີທາງພະອາຈານໄພທູນ ແລະ ເກືອທາງພະອາຈານຢູ່ຝັ່ງໄທ ພີ່ນ້ອງເນາະ ທັງສອງທ່ານເພິ່ນ ທາງຄອບຄົວນ້ອງພິນກະຈັກຊິວ່າຈັ່ງໃດ ພີ່ນ້ອງເນາະ. ບ່າວນົງກະອຸກໃຈ ແຕ່ວ່າກະໄດ້ຄືນນີ້ແລ້ວກະບຸນ ພີ່ນ້ອງເນາະ. ບຸນຄົນເຮົາມັນຊິມາຮອດກະຮອດ ພີ່ນ້ອງເນາະ. ຄັນບໍ່ຮອດກະ ໂອ້ ຊ້ຳຊິໄດ້ກະບໍ່ແມ່ນເລື່ອງງ່າຍ ພີ່ນ້ອງເນາະ. ເຮົາຕ້ອງເຮັດສ້າງໆ ມາແມ່ນ້ອຍ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຄລິບນີ້ບ່າວນົງກະຂອບພະຄຸນເນາະ ທາງພະອາຈານໝົດທັງສອງທ່ານ ແລ້ວກະຂອບພະຄຸນທັງ ຂອບຄຸນທັງ FC ແລະ ຜູ້ໃຫຍ່ໃຈບຸນທຸກທ່ານທີ່ເຄີຍຊ່ວຍເຫຼືອທັງນ້ອງພິນເນາະ ທັງເອື້ອຍທິບ ທັງພໍ່ແບະແມ່ທວນ ແລ້ວກໍທັງອ້າຍຮັກເນາະ ຢູ່ທາງໄທ ແຕ່ທຳງານຢູ່ຍີ່ປຸ່ນເນາະ ແລ້ວກໍທັງເອື້ອຍຢູ່ແຂວງຄຳມ່ວນ ທີ່ເຄີຍຊົດຊ່ອຍນ້ອງພິນ ແລ້ວກໍຫຼາຍໆທ່ານເນາະ ແລ້ວກໍສຳຄັນທີ່ສຸດກໍຄືທາງພະອາຈານເພິ່ນເນາະ ທັງສອງທ່ານ ທັງພະອາຈານໄພທູນ ແລ້ວກໍທາງພະອາຈານຢູ່ທາງຝັ່ງໄທ ຂອບພະຄຸນຫຼາຍໆເດີເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ໄປໃສມາໃສກໍຂໍໃຫ້ເດີນທາງປອດໄພ ຈະເລີນໃນສິນກິນໃນທຳເນາະ ໝົດສູ່ຄູ່ສູ່ຄົນເນາະ ພ້ອມຄອບຄົວ ສາທຸ ພີ່ນ້ອງເນາະ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.